ລີ່ມເຫັນແລ້ວທຸກຄົນນີ້. ໂອ້ ໂອນໆເລີຍນີ້. ສອງໂຕຈ້າ. ນີ້ ປ້າ ໂຕນີ້ກໍໃຫຍ່ພີ່ນ້ອງນີ້. ດຽວມາເບິ່ງອັນເຊີຂອງເຮົາ ນີ້ ອັນເຊີແຕກນະທຸກຄົນ. ເຮົາ. ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງເດີ ສະບາຍດີຕອນແລງໆທຸກຄົນ. ມື້ນີ້ກະມາຫາເລາະກ້ານພີ່ນ້ອງ ແຕ່ວ່າມາຫາ ບໍ່ໄດ້ຫາກ້ານກົບກ້ານຂຽດທຸກຄົນເອີຍ ມາກ້ານແມງຕະໂອດຄືເກົ່າ ຄືເກົ່າຂອງເຮົານີ້. ໃນຮອບຈັກປີແລ້ວກໍ ໜ້າຈະປີແລ້ວ ປີກາຍນີ້ເຮົາມາກ້ານທຸກຄົນ. ຮອບນີ້ເຮົາມາເກາະ ກໍບໍ່ໄດ້ມາເກາະທຸກຄົນ ເພາະວ່າຊ່ວງນັ້ນເຮົາກໍໄປໄຖເນາະ ບໍ່ໄດ້ມາເກາະນຳເຂົາ. ມື້ນີ້ກໍເລີຍຈະມາກ້ານເອົາພີ່ນ້ອງ. ເມື່ອຄືນນີ້ເຂົາອ້າຍກ້ານນະໄດ້ 30-40 ໂຕພຸ້ນເດ້ ກໍຄົນມີຫຼາຍ ແຕ່ວ່າມື້ນີ້ຄົນຫຼາຍແນ່ນອນ ເພາະວ່າເຂົາສະຕຸ້ຍກໍຈະມາທຸກຄົນເອີຍ. ແຕ່ວ່າຊຸມເຮົານະມາກ່ອນ ມາກ້ານແລ້ວກໍເລາະເຫັດຕາບ ເລາະເບິ່ງເຫັດຕາບເນາະທຸກຄົນ. ເຫັດຕາບມີຂອງໄດ້ເດີ ແຕ່ຖ້າເບິ່ງ ໂອ້ຍ ຖ້າເບິ່ງແມງຕະໂອດນັ້ນແຫຼະທຸກຄົນ ວ່າຊິໄດ້ບໍ່ທຸກຄົນເອີຍ. ປ້າ ເຫັນກິນນຳອ້າຍມື້ນັ້ນນະແຊບໆ. ເຮົານີ້ຮູ້ຈັກວ່າເຂົາກ້ານຍາມນີ້ເນາະ ລືມວ່າເຂົາຕ້ອງກ້ານຍາມເລີຫັ້ນນະ. ເພາະວ່າປີແລ້ວປີກາຍນີ້ເນາະທຸກຄົນ ມາປີນີ້ເຂົາເລີ່ມກ້ານແລ້ວ ມື້ນີ້ເຮົາກໍມາກ້ານ ໄດ້ບໍ່ໄດ້ກໍໄປລຸ້ນໄປຊົມນຳກັນເດີພີ່ນ້ອງ. ກ່ອນໄປຮັບຊົມຄລິບກໍຝາກພໍ່ແມ່ພີ່ນ້ອງກົດໄລກົດແຊ ກົດຕິດຕາມເປັນກຳລັງໃຈໃຫ້ແດ່ເດີທຸກຄົນເດີ. ຜູ້ໃດຢາກກົດໃຫ້ກຳລັງໃຈກໍກົດໄດ້ເດີພີ່ນ້ອງ ເພາະວ່າຂ້ອຍກໍໄດ້ຕິດຕັ້ງມາແລ້ວເດີທຸກຄົນ ຕິດຕັ້ງຊຸບເປີແຕັງພີເລີສັກຢ່າງນີ້ແຫຼະເນາະ. ໄປຖາມປຶກສາເຂົາມາກໍໄດ້ຕິດຕັ້ງແລ້ວພີ່ນ້ອງ ຢ້ານເພິ່ນຢາກສົ່ງກຳລັງໃຈ ຫຼືວ່າກົດເປັນກຳລັງໃຈໃຫ້ເຮົາຫັ້ນນະ. ດຽວບັດນີ້ກໍຊິນັ່ງຖ້າ ລໍຖ້າອີກຈັກໜ້ອຍພີ່ນ້ອງ ຖ້າສະຫຼຸບມືດເນາະ ຈຶ່ງເຮົາໄປກ້ານນະທຸກຄົນ. ເຮົາມາກ້ານກໍເຫັນແຕ່ກາບມັນທຸກຄົນ ຖ້າລະໄດ້ເຫັນ ຖ້າລະເຫັນຂອງຈິງເນາະ. ມາກ້ານເລາະໄປເລາະມາກໍຍັງບໍ່ເຫັນ ເຮົາມາໄວໂພດບໍ່ເລີພີ່ນ້ອງ. ໄດ້ແຕ່ກາບມັນ ເມື່ອເລາະຫາກໍຍັງບໍ່ເຫັນຢູ່ເດ້ທຸກຄົນ. ດຽວເລາະເບິ່ງວ່າຊິໄດ້ບໍ່ທຸກຄົນ ເຂົາມາກ້ານເອົາໝົດແລ້ວບໍ່ຈັກ. ເລີ່ມຮ້ອງລະ ນີ້ທຸກຄົນ ໂຕແລກແຮງໝານພີ່ນ້ອງ. ໂອ້ ເຮົາມາໄວໂພດເນາະ ເລາະໄປເລາະມານີ້ແຫຼະພີ່ນ້ອງເອີຍ ກະຜົມຂຶ້ນ. ນີ້ ໂອ້ ໂຕໂອນໆເລີຍພີ່ນ້ອງນີ້. ນີ້ ໂຕທີສອງທຸກຄົນນີ້ ເຮົາມາກ້ານໄວໂພດເນາະ ລຳໄປລຳມາພີ່ນ້ອງເອີຍ ກຳລັງຂຶ້ນນີ້. ນີ້ທຸກຄົນ ໂອ້ ໂຕນີ້ນະ ມີແມ່ນໄມ້ຍ່າງໃດ ໄມ້ຍ່າງບໍ່ ມີແມ່ນໄມ້ຍ່າງເນາະ ເລາະອອກຄືດຽວ. ໂອ້ ມີໂຕໂອນ ຈັ່ງໃດກໍຄົນຫຼັ່ງມາ ຫຼັ່ງມາແລ້ວ ຕອນນີ້ນະກຳລັງເລາະ ມັນຍັງບໍ່ຂຶ້ນທຸກຄົນເອີຍ ໜ້າຈະອີກ 1 ຊົ່ວໂມງ ໜ້າຈະເລີ່ມຂຶ້ນແລ້ວແຫຼະ. ແຕ່ວ່າອັນນີ້ມັນຖ້າລະມີຫຼາຍເນາະ ມັນແບບຍັງຕາແລງຢູ່ ຍັງຂະໜູນຢູ່. ເລາະກ້ານ ສຽງລົດເຂົາເລີ່ມມາແລ້ວ ແຕ່ເຮົາເລີ່ມເລາະໄປເລາະມາແລ້ວທຸກຄົນເອີຍ ເພາະວ່າຖ້າລະເອາະຫຼາຍ ຖ້າລະມີຫຼາຍຫັ້ນນະ ແຕ່ວ່າເຂົາກ້ານເອົາໝົດແລ້ວບໍ່ຈັກ ເພາະວ່າມາຫາເຫຍື່ອນີ້ບໍ່ເຄີຍເຫັນ ປົກກະຕິເຮົາມາຊ່ຳນີ້ກໍເລີ່ມເຫັນແລ້ວທຸກຄົນ ເພາະວ່າເຂົາມາກ້ານຄູ່ມື້ເນາະ. ນີ້ ປ້າ ໂຕນີ້ກໍໃຫຍ່ພີ່ນ້ອງນີ້. ດຽວມາເບິ່ງອັນເຊີຂອງເຮົາ ນີ້ ອັນເຊີແຕກນະທຸກຄົນ. ຖ່າຍຍໍໆໄປເລີຍພີ່ນ້ອງເອີຍ ພາໄປເລາະເບິ່ງ. ໂອ້ ໂຕນີ້ເບິ່ງ ໂຕນີ້ແມ່ນບໍ່? ໂອ້ຍ ກາບມັນ ນີ້ທຸກຄົນ ແຍກມີອອກເລີຍ ໂຕເລີຂອງປອມ ໂຕເລີຂອງແທ້ນີ້. ອັນນີ້ຂອງປອມເນາະ ອັນນີ້ຂອງແທ້ ນີ້ກະປ໋ອງແຕ່ງ. ນີ້ໂຕນີ້ກໍກາບເດ້ທຸກຄົນ ກາບຫຼາຍໆນະ. ເລາະສາບ ເລາະສາບ ເລາະສາບເບິດລະເນາະ. ໂຕນີ້ກໍກາບນີ້ ຕາແລງຢູ່ເນາະ ເລາະຮອດໄປຮອດມາເນາະ. ເບິ່ງ ເຫຼືອໄດ້ຈັກໂຕເດ້ທຸກຄົນ. ໃນມື້ຄືນນີ້ເຂົາອ້າຍມາກ້ານຊິໄດ້ 40-50 ໂຕພຸ້ນເລີຍ ແຕ່ເຮົາມາກ້ານນີ້ຊິຄືຢູ່ບໍ່ນະ ໂຄມເຂົາເລີ່ມມາລະ. ອັນນີ້ກະສາບ ເຫັນແຕ່ກາບ. ໂອ້ ມີຂອງແທ້ນຳ. ກາບທັງໝົດເດ້ພີ່ນ້ອງ ຂີ້ເຂັບແມງງອດກໍຫຼາຍໆ. ຍັງຫາ ກາງຄືນເນາະ ຄົນເລີ່ມຫຼັ່ງມາແລ້ວທຸກຄົນ ບັດນີ້ ຄົນເລີ່ມຫຼັ່ງມາກ້ານແລ້ວພີ່ນ້ອງ ບັດນີ້ນະ. ໂຕນີ້ບໍ່ມີດອກເນາະ. ໂອ້ຍ ມີແຕ່ສາບນີ້ນີ້ ສາບເກົ່າທຸກຄົນ. ເລີ່ມເຫັນແລ້ວທຸກຄົນນີ້. ໂອ້ ໂອນໆເລີຍນີ້. ນີ້ທຸກຄົນ ພະນີ້ ແລ້ວກໍພະນີ້. ສອງໂຕຈ້າ. ຂອງສາວຕຸ້ຍກັບສາວນົກກໍມາແລ້ວທຸກຄົນເອີຍ ທັງຜູ້ ຫາກໍມາກີ້ນີ້. ເຮົາມາກ້ານມີເຫິງດອກ ເຮົາມາເລາະກ້ານແລ້ວກໍພໍດີ ສອງເຊວນີ້ມາ ແລ້ວເລາະໝຸນໆ ເລາະລຳໄປບ່ອນເກົ່ານີ້ແຫຼະ ເພາະວ່າຕອນເຮົາເລາະນະ ມັນມີທັນໄດ້ເອາະເດ້ຈ້າທຸກຄົນ. ເລາະກ້ານເບິ່ງ ເຮົາ ຈັກໄດ້ຈັກໂຕແລ້ວດອກ. ຄົນມື້ນີ້ນັ້ນ ມື້ວານນີ້ເຂົາມາກ້ານນະ ເຂົາເວົ້ານະ ຄົນມີຫຼາຍໄປເລີຍ ແຕ່ວ່າມື້ນີ້ນະ ເພິ່ນກະມາກ້ານທຸກຄົນເອີຍ ເພາະວ່າເຂົາວ່າມັນໄດ້ເດ້ ເພິ່ນກະມາກ້ານ ເຖິງເຮົາກໍເປັນໜຶ່ງໃນນັ້ນ. ໂອ້ຍ ເຫັນແຕ່ກາບມັນເນາະ ຄັນກາບມັນກິນໄດ້ກໍຄືຊິບໍ່ເຫຼືອ. ນີ້ຈ້າ ໂອ້ຍ ສະອອນກົ້ນ ຫຼາຍຄົນຢູ່ໃນພວກກະ ນີ້ ເຮົາເອົາຢູ່ກົກ ອັນນີ້ທຸກຄົນ ມີແມງກົກຍ່າງໃດນີ້. ໂອ້ຍ ມີໂຫນີ້ເດີ ຈັບກອງມື້ນີ້ນະ ສາລະວົນວົນວາຍ. ກົກໄມ້ອື່ນໆມັນກໍຢູ່ຄືດຽວ ແຕ່ວ່າເຮົານະເນັ້ນກ້ານແຕ່ກົກຍ່າງທຸກຄົນ. ອໍ ທຸກຄົນມາມື້ນີ້ນະ ໂອ້ ເປັນ 10 ຈ້າ ກວ່າ 10 ອີກເນາະ ເປັນແບບ ເປັນໄມ້ ເປັນແບບກຸ່ມໄມ້ມາຕະຫຼອດ. ເຂົາມາຕາມຫຼັງເຮົາ ເຂົາໄດ້ຫຼາຍໆ ເຮົາມາກ່ອນຫຼາຍບໍ່ໄດ້. ດຽວໄປສ່ຽງດວງອີກກ່ອນທຸກຄົນເອີຍ ເຂົາເມືອເລາະແລ້ວເນາະ ມາຫາລຳເຂົາເບິ່ງວ່າຊິໄດ້ບໍ່. ຄົນກໍກຳລັງຫຼັ່ງມານະ ຄົນຫຼາຍຂະໜາດເລີຍ. ໄປພຸ້ນອີກກໍສອງສາມຄົນ. ເປັນຫຍັງນະ ມີຂະໜູນໃຫຍ່ທຸກຄົນ ເຮົາໄດ້ມີຢູ່ຫຼາຍເນາະ ສອງໂຕມັນ ມັນເປັນ ນີ້ ຂຶ້ນກໍຈະຈຶ່ງຢູ່ແບບນີ້ເນາະ ຂຶ້ນໄປແບບນີ້ ເວລາເຮົາເຍີງ ເວລາເຮົາເຍີງຊີ້ກະ ມັນຂຶ້ນຢູ່ພື້ນທຸກຄົນ ມັນເຍີງຢູ່ພື້ນ ມັນບໍ່ເຫັນ. ໂອ້ຍ ໄປມັນໄດ້ມາຂະໜູນຂະໜູນ. ດຽວເອົາເສື້ອກະປ໋ອງກ່ອນທຸກຄົນ ກະປ໋ອງຂຽວເຮົາກ່ອນ ເພາະວ່າອັນນີ້ນັ້ນມັນບິນເອາະນະຮະ ບິນເອາະນຳຢູ່. ພໍໄດ້ຕື່ມດຽວເນາະ ບໍ່ໄດ້ພໍໂຄກັບໂຄເຮົາດຽວທຸກຄົນເອີຍ ຕື່ມດຽວ. ໂອ້ຍ ບິນໄປໝົດແລ້ວເນາະ. ໂອ້ໂຫ ນີ້ ຕົວນີ້ກໍບິນໄປໝົດ ກໍບໍ່ໄດ້ກິນແລ້ວນີ້. ອັນນີ້ຄວາມແຫ້ງແລ້ວໂລດ. ຖອດໆແທ້ໆ ຖອດຢູ່ໄດ້. ຕົວໃຫຍ່ນີ້ໄປຊະເນາະ. ຈົບ ເທບາດດຽວເລີຍ. ນີ້ ໄດ້ປະມານນີ້ແຫຼະ ຄົນດຽວ ເມື່ອເຮີໄດ້ພໍໂຄທຸກຄົນ ເພາະວ່າເຮືອນເຮົານະມັນຫຼາຍຄົນເນາະ. ຈັກຄົນວະ ຫົກ ເຈັດ ແປດ ເກົ້າ 10 10 ຄົນ. ມາເບິ່ງ ໄດ້ກິນຄົນລະໂຕກໍເອົາດອກ. ເອົາໄປເລາະກ້ານມັນກ່ອນ ທຸກຄົນວ່າຈະເຫັນບໍ່ ເພາະວ່າຄົນກໍເລີ່ມເມີແລ້ວແຫຼະ ມັນເລີ່ມຂຶ້ນ ເລີ່ມເລາະເມີແລ້ວ. ບາງຄົນກໍເລາະໄປ ບາງຄົນກໍເລາະເມີທຸກຄົນ. ແຕ່ວ່າເຮົານະກ້ານເທົ່ານີ້ ເຮົາກໍຊິເລາະເມືອກ້ານແຮງເຊທຸກຄົນ ແລ້ວກໍເມີເລີຍພີ່ນ້ອງ. ໄປເລາະໄປກ່ອນທຸກຄົນ. ນີ້ທຸກຄົນ ຕອນນີ້ກໍມາຮອດເຮືອນແລ້ວພີ່ນ້ອງ. ດຽວມາເບິ່ງວ່າເຮົາໄດ້ທີ່ເດີແດ່ ແລ້ວກໍຊິໄດ້ອັນຈັກໂຕໃນຈັກກະຈັ່ນຂອງເຮົາ. ເພາະສະໜາມທຸກຄົນ ເພາະວ່າຍັງມີຂະໜູນ ມີແມງຂະໜູນປິວ ແມງຂະໜູນປິວວ່າຊັ້ນ ມີແມງຂະໜູນບິນ. ອັນນີ້ນະແມວ ແມງຂະໜູນໃຫຍ່ທຸກຄົນ ໂຕໃຫຍ່ນະ. ເຕະໂຕນີ້ນະ ອາໂກຍ ເຕະໄດ້ຢູ່ຈ້າ. ເຕະແມງຂະໜູນໃຫຍ່ນະ ລົງໄປລະ. ນີ້ ອີແມວແມງຂະໜູນໃຫຍ່ໂຕນີ້ ໂຍ່ດີນະ. ເມົາແລ້ວ ໂອ້ ແຕະລະ ພໍເລີຍ ດຳຄົນລຸກຢູ່. ດຽວມານັບເບິ່ງຕາໂອດຂອງເຮົາທຸກຄົນ ໄດ້ຈັກໂຕເນາະ. ໂອ້ຍ ອັນນີ້ກໍໜຶ່ງ ອັນນີ້ແມ່ນ ອັນນີ້ 9 10 11 12 13 14 16 18 21 21 ໂຕ. ປ້າ ນ້ຳດຳຄັກອີ່ຫຼີ. ໄດ້ 21 ໂຕທຸກຄົນ ແມງຂະໜູນ ເອີຍ ບໍ່ແມ່ນ ແມງຕະໂອດຫັ້ນນະ. ນີ້ ມາໂຄມອງເຂົ້າ ປ້າ ກິນມື້ຄືນນີ້ແຊບໆ ມາໂຄມອງເຂົ້ານະ. ນີ້ ໄດ້ 21 ໂຕເນາະ ແມງຂະໜູນໃຫຍ່ນີ້ ມັນແກະເປືອກທຸກຄົນ. ໂອ້ ໂຄດຈັບໂຄດເຈັບເລີຍ. ໜ້າຈະແມ່ນບໍ່ ໜ້າຈະແມ່ນ ແມງຂະໜູນໃຫຍ່ ເບີໂຊໂຢ. ເຂົາຕຸ້ຍໄປຈັກບໍ່ໄດ້ທຳເລີທຸກຄົນເນາະ ເພາະວ່າ ອັນ ບໍ່ໄດ້ຢ້ຽມຄອງເລີຍ. ໂຕເຂົາໄປກ້ານຕຳຫຼັງເດັກນ້ອຍ ເຂົາໄປກ້ານຕຳຫຼັງໄດ້ເຕັມກະປຸກ ແປັບຊີນ້ອຍເນາະທຸກຄົນ. ແມງຂະໜູນກະເຫັນເຂົາໄປກ້ານນະ ເຂົາຖ່າຍລົງນະ ໄດ້ຢູ່ເດ້ທຸກຄົນ. ເຮົານີ້ບໍ່ມີດອກໄຜ່ ບໍ່ມີດອກໄຜ່ໂຊລາເຊວທຸກຄົນ ເພາະວ່າມັນເສ ທີ່ໄປກ້ານກະບໍ່ມີດອກໄຜ່ເນາະ. ຊື້ກະ 7-8 ແສນເລີຍ ບໍ່ໄດ້ຊື້ເນາະ ມັນແພງ. ນີ້ ດຽວມາໂຄເລີຍທຸກຄົນ. ນີ້ ມາຝາກມາເຊີ ມາທຸກຄົນ ໄດ້ເສື້ອຂະໜໍ່ນຳເນາະ. ເອີ ມີນະ ຂະໜໍ່ເຮົາກະມີຢູ່ ແບບຢູ່ເຢຍສຸກ ເຮົາກະໂຮຍໃສ່ຂະໜໍ່ສັກໜ້ອຍໜຶ່ງ. ຫຼາຍເຕີບ 10 ໂມງແລ້ວເດ້ຕອນນີ້ນະ. ເຂົາໄປນອນໝົດລະ ອີ່ພໍ່ອີ່ແມ່ໄປນອນໝົດແລ້ວ. ໂຕນ້ອຍອັນນີ້ນະ ເຮົາສະເລົ່າເອົາເລີຍ. ຖ້າຢາກເຊີນ້ຳມັນກະມັນແຫ້ງ ກະເຊີນ້ຳມັນຢອດເຊີ ບັດທ້າຍຫຍັງ. ນີ້ ອັນນີ້ນະ ໂຮຍຊິເຄີຕຳເຢາະ ອັນ ປີ້ງເປັດ ເຢາະເປັດທຸກຄົນ ແຕ່ວ່າບໍ່ໄດ້ເອີ ມາ ມາຂາເປີດນີ້ ໄຟກະແຫ້ງເຕີບເດ້. ຕອນນີ້ກະໝໍ້ເລີ່ມຮ້ອນແລ້ວທຸກຄົນ. ໂອ້ ໂຕໂອບໆເລີຍ. ເສຍດາຍເນາະ ແມງຂະໜູນໄດ້ໜ້ອຍດຽວບິນໄປໝົດ. ເຊີເຄິ່ງຫຼາຍໆ ເພາະວ່າອັນນີ້ນະ ເຮົາຕຳເຊີປີ້ງເປັດ ແລ້ວເຊີໝົດ ຢ່າມາເສທຸກຄົນ ເອົາມາເຊີນີ້ ມາດູນະ ກິ່ນແຮງມາກ. ກິ່ນແຮງກະກິ່ນຫອມເດ້ລະ ຫອມ ໂຊຍໆ. ໝໍ້ແຫ້ງມາທຸກຄົນ ມາເຊີນ້ຳມັນນະຄະ. ອ້າວ ມີເຊີຫຼາຍຂຶ້ນບໍ່ໄດ້ ຫຼົ່ນກ່ອນ. ໂອເຄ ເຊີສ່ຳນີ້ແຫຼະ ແລ້ວກະເຊີອັນ ເຊີຂະໜໍ່ຄ່ະ. ເອີ ບໍ່ເຄີຍເຊີຂະໜໍ່ຈັກເທື່ອໃດ ເທື່ອນີ້ມາລອງເບິ່ງ. ເພາະວ່າອັນນີ້ກະໜ້າຈະເຊີກັບເປັນເນາະ ເຊີໄປຫຼາຍຂະໜໍ່ ຍັງມາເຄັມ ຖ້າມີພໍກະ ເວລາເຮົາມົງເຮົາກະຄົນເກືອ. ອັນນີ້ໜ້າມ້າ ໃນໝໍ້ໜ້າມ້ານະຄະ ຊົງຜົມໜ້າມ້າ ມາໃໝ່. ບິສຸກເສື້ອຕາຕັ້ງເງິນເນາະ ທີ່ຈິງອັນນີ້ບິຕ້ອງໂຄເຫິງກະໄດ້ ອັນແມງອັນນີ້ນະ ແມງຕະໂອດນະ ແຕ່ວ່າແມງຂະໜູນນະຕິ ແມງຂະໜູນໂຕໃຫຍ່ຫັ້ນຕິ ມີແຕ່ສະຫຼາມທັງໝົດເລີຍ. ຈະເປັນຕາແຊບໄໝນະ ສູດໃໝ່ເນາະ ໜູ. ກິນເລີຍ ໂອ້ຍ ກິນໝາກຂະໜູນ ໂອ້ ປຶກ ປຶກຄັກເລີຍແມ່. ໂຢເຢ. ເຄັມບໍ່ເຄັມ? ໂອ້ຍ ເຄັມແນ່ນອນ ໂຕນີ້ ໂຕທີ່ແບບ ໜ້າຈະເຄັມແລ້ວແຫຼະ ໜ້າຈະກິນໄດ້ແຫຼະ. ດຽວປຸງກ່ອນທຸກຄົນ. ຮ້ອນມາກ ຮ້ອນມາກ. ມີເປັນເພາະເນາະ ເຮົາອີ່ບໍ່ເຫັນ. ດຽວເອົາຈານນະຄະແປັບໜຶ່ງ. ໂອ້ຍ ກິນເອງເລີຍ ເປັນເພາະເຮົາສະອາດຢູ່ແລ້ວ. ຄັນຕັກໝົດເນາະ ຖ້າມັນເຫຼືອເຮົາກະໄວ້ລ້າງຕູ້ໃສ່ຕູ້ເຢັນ ເພາະວ່າໄວ້ຢູ່ໃນນີ້ນະໝົດຫຼາຍຫຼາຍ ໝົດລະ. ມັນກະໂອດແຊບແນ່ນອນ. ທຸກຄົນ ຊ່ວງທີ່ຂ້ອຍຖ່າຍຄລິບນະ ຊຸມເຈົ້າເຫັນວ່າຜົມຂ້ອຍປົກກະຕິແມ່ນບໍ່? ຊ່ວງທີ່ຂ້ອຍຫາໂຮງຮຽນນະ ຜົມຂ້ອຍທາງໜ້ານະ ມີແຕ່ມືຍາວເລີຍ. ຕັ້ງແຕ່ເອື້ອຍຕັດ ຕັ້ງແຕ່ ປ.5 ຈົນຮອດ ມ.4 ມ.4 ກໍຄືແບບຜົມໜ້າມ້າລົງໂຮງຮຽນເລີຍເດ້. ມ.3 ມ.4 ຄືລົງ ຕັ້ງແຕ່ອັນຂຶ້ນ ມ.5 2-3 ປີທີ່ວ່າບໍ່ໄດ້ມີຜົມໜ້າມ້າເນາະ ຫາກໍມາມີ. ແຕ່ເກົ່ານະ ບອກເລີຍວ່າເວດຕັດເທົ່ານັ້ນພີ່ ເຮົາເວດອີ່ໄດ້ຕັດຜົມໜ້າມ້າ ເຮົາກະເວດຕັດເທົ່ານັ້ນ ບູ້ ເຕັມໜ້າຜາກເລີຍ. ລົງຮຽນກໍແບບໃສ່ໜ້າມ້າເລີຍ ຮອດຊ່ວງນີ້ລະບໍ່ມີຜົມໜ້າມ້າເນາະ. ຕັ້ງແຕ່ ປ.5 ຈົນຮອດ ມ.4 ຄືຊົງຜົມໜ້າມ້າ. ເດ້ ເວົ້າຫຼາຍຢ່າງເດີ ມາລອງກິນທຸກຄົນ ມາຊິມເບິ່ງ. ໂອ້ ເບິ່ງດູຕິພານະ ບໍ່ໄດ້ຂໍຕິພາທຸກຄົນ ກິນຄົນລະຕິບໄປເລີຍ ຄົນນ້ອຍກິນຕິບນ້ອຍ. ມາ ດຽວມາລອງຊິມກັນເລີຍທຸກຄົນ. ມາທຸກຄົນ ມາເຮັດໃຫ້ເບິ່ງເນາະ. ວິທີກິນຂອງຂ້ອຍກໍຄື ເວລາເຮົາຄົວແລ້ວນະ ກິນຜັກຂາວກໍໄປກິນຢູ່ຜັກຂາວ ໄດ້ຈັບເອົາແລ້ວໄປກິນເລີຍນະ ຈາງເນາະ. ອັນນີ້ຄືເຄື່ອງຄຽງນະຄະ ກິນລົກເຄື່ອງຄຽງກໍ ເວົ້າໄທວ່າຊັ້ນ. ອັນນີ້ ເບິ່ງດູອັນນີ້ນະ ຄົວແລ້ວແລ້ວນະ. ອັນນີ້ນະ ຂ້ອຍໄປກິນດອກໂຕນີ້ນະ ໄວ້ໃຫ້ຄົນອື່ນກິນຊະ ເຮົາໄມ່ກິນຫຼອກ. ກິນໂຄດເລ່ນ ກິນໂຄດເລ່ນ. ຮູ້ນະ ຂ້າງໃນນະ ໄສ້ເຍີ້ມໆເລີຍ. ພໍດີເນາະ ຂະໜົມ ມາກິນນຳກັນທຸກຄົນ. ກິນເຂົ້າສອງຮອບແລ້ວ ຍັງກິນບໍ່ອີ່ມ ຈົ່ງທ້ອງໄວ້ກິນອັນນີ້. ກິນແບບນີ້ນະ ເບຍຈ້ຳແຈ່ວ ປະມານສອງໂຕ ສາມໂຕກໍອີ່ມ. ອີ່ພໍ່ອີ່ແມ່ຄືນອນ ທຸກຄົນ ແຕ່ຖ້າຄືເຂົາກິນມື້ເຊົ້າ. ໄຂ່ກໍເກັ່ງ. ມັກຂະໜົມທົ່ວ ມັກຂະໜົມນ້ອຍ. ເຂົາໄປກັ້ນໄດ້ເດ້ ມັກຂະໜົມນະ. ສາໄດ້ເລີຍ. ກິນເຂົ້າປົກກະຕິ ແຕ່ວ່ານ້ຳໜັກລົງ ນ້ຳໜັກກໍບໍ່ລົງ. ນ້ຳໜັກກໍບໍ່ລົງ ແຕ່ວ່າຮ່າງກາຍລົງ ຂ້ອຍກໍງົງ. ນ້ຳໜັກກໍຄືສ່ຳເກົ່າ ແຕ່ວ່າຮ່າງກາຍແບບໜ້າລົງມາທຸກຄົນ ໜ້າລົງກໍເລີຍຄືຈ່ອຍບໍ່. ທຸກຄົນ ຕອນນີ້ຂ້ອຍກໍກິນເຂົ້າແລ້ວ ແລ້ວພີ່ນ້ອງກໍຊິໄປຫາຕັດຄລິບລົງອີກໄດ໋ ບັດນີ້ນະ ຍັງບໍ່ໄດ້ພັກຜ່ອນນະທຸກຄົນ. ຕອນນີ້ກໍຄືປະມານ 4 ທຸ່ມ ຖ້າເປັນເມືອງໄທກໍເນາະ ແຕ່ວ່າຖ້າເປັນບ້ານເຮົາກໍປະມານ 10 ໂມງແລງ ພີ່ນ້ອງ ກໍຍັງບໍ່ໄດ້ຫຼັບບໍ່ໄດ້ນອນ. ຂ້ອຍກໍຍັງຊິໄປຕັດຄລິບຕໍ່ ຕັດຄລິບຕໍ່ກໍລົງໃຫ້ພີ່ໃຫ້ນ້ອງເບິ່ງນີ້ແຫຼະທຸກຄົນ. ແລ້ວກໍ ເພາະວ່າມື້ເຊົ້າເອາະໂສນທຸກຄົນ ລົງບໍ່ທັນ ບາງທີເຮົາຊິລົງມື້ເຊົ້າ ຊິລົງຕອນເຊົ້າ ຫຼືຕອນແລງ ເປັນບາງເທື່ອເຮົາບໍ່ເຮີຄລິບ ເຮົາວ່າງເຫິງຫັ້ນນະທຸກຄົນ. ຖ້າສົມມຸດວ່າລົງມື້ນີ້ ມື້ອື່ນກໍແບບບໍ່ເຮີມັນຮອດໜຶ່ງມື້ເນາະ ມື້ອື່ນກໍຈະເຮີລົງແຕ່ເຊົ້າແບບນີ້ນະ. ເປັນບາງມື້ທຸກຄົນເອີຍ ບໍ່ເປັນເວລາເຂົາລົງຄລິບ ເຂົາກໍງົງຄືດຽວ ແບບຄືແບບໄປຖ່າຍຄລິບບໍ່ທົ່ງບໍ່ທັນຫັ້ນນະ ແຕ່ກໍບໍ່ເຮີຄລິບຂາດ. ຊ່ວງນີ້ກໍວິວກໍຊິວ່າດີຂຶ້ນແຕ່ກວ່າແຕ່ເກົ່າ ກໍດີຂຶ້ນກວ່າໜ້ອຍໜຶ່ງທຸກຄົນ ແຕ່ວ່າຍອດເງິນກໍຍັງບໍ່ໄດ້ຄູ່ເດືອນ ເພາະວ່າກຳນົດຂອງການຈ່າຍນີ້ກໍໜ້າຈະ 100 ເຫຼຍ 100 ເຫຼຍ 100 ເຫຼຍຕໍ່ ຈຶ່ງຊິຕັດຍອດເຮີຫັ້ນນະທຸກຄົນ. 100 ເຫຼຍກໍເພິ່ນຊິຫັກພາສີ ເພິ່ນກໍຊິຕັດຍອດເຮີ ແຕ່ວ່າຂ້ອຍນະເຮັດບໍ່ຕົງເກນຈັກເທື່ອນະ. ກ່ອນຈົບຄລິບກໍຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມເປັນກຳລັງໃຈແດ່ເດີທຸກຄົນ. ຜູ້ໃດຊິເປັນກຳລັງໃຈ ສົ່ງກຳລັງໃຈເຮີກໍໄດ້ເດີທຸກຄົນເດີ ເພາະວ່າຊິມີປຸ່ມ ອັນ ຂອບໃຈ ຫຼືວ່າກົດຫັ້ນແຫຼະທຸກຄົນ. ຖ້າຜູ້ໃດຢາກກົດກະຂອບມົກຂອບໃຈເດີ. ກະຄລິບນີ້ກະຊິຂໍຈົບພຽງສ່ຳນີ້ ແລ້ວໄປພົບກັນຄລິບໃໝ່ເດີທຸກຄົນ.